ບ້ານພັດທະນາ, ບ້ານແມ່ຍິງສາມດີ, ບ້ານປອດຄະດີ ແບບນີ້ທີ່ປະເທດໄທມີໄໝ? ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ ເປັນເລື່ອງລາວຂອງປ້າຍທາງເຂົ້າໝູ່ບ້ານເນາະ ເຊິ່ງວ່າບ່າວຍອດຈະຂຶ້ນໃຫ້ເບິ່ງນະ ຈະປະມານນີ້ພີ່ນ້ອງ ປ້າຍທາງເຂົ້າໝູ່ບ້ານ ສປປ ລາວເນາະ. ເຊິ່ງວ່າບ່າວຍອດຈະຖາມວ່າ ຄືຢ່າງເຊັ່ນເນາະ ປ້າຍທາງເຂົ້າໝູ່ບ້ານກໍຈະຂຽນວ່າ ໝູ່ບ້ານພັດທະນາ, ໝູ່ບ້ານສາມດີ, ແມ່ຍິງສາມດີ ແລ້ວກໍໄອ້ໝູ່ບ້ານປອດຄະດີເນາະ. ເຊິ່ງວ່າແຕ່ລະໝູ່ບ້ານເນາະ ບ່າວຍອດວ່າເຊື່ອໄດ້ເລີຍ ບໍ່ວ່າຈະເປັນຝັ່ງລາວຝັ່ງໄທເນາະ ໝູ່ບ້ານປອດຄະດີບໍ່ມີຢູ່ຈິງເນາະ. ແຕ່ລະພື້ນທີ່ເນາະ ຕ້ອງມີການຂະໂມຍ ຕ້ອງມີການແບບວ່າໂກງອະ ຄັນຖ້າພູດຕົງໆເນາະ ຈະບໍ່ມີປອດຄະດີຢ່າງແນ່ນອນເນາະ ຖ້າຫາກເວົ້ານະ. ແຕ່ວ່າບ່າວຍອດຢາກຖາມພີ່ນ້ອງຄົນໄທ ຄືຢູ່ທາງຝັ່ງໄທເນາະ ມີປ້າຍຂຽນຢູ່ໃນໝູ່ບ້ານແບບນີ້ ຢ່າງເຊັ່ນ ໝູ່ບ້ານກົກຕູມ ເອົ້າ ຖ້າຢູ່ທາງຝັ່ງໄທເນາະ ໝູ່ບ້ານກົກຕູມ ຫຼືວ່າໝູ່ບ້ານກົກໄກ່ເນາະ ຈະມີບໍ່ ແລ້ວຂຽນຢູ່ລຸ່ມຫັ້ນນະພີ່ນ້ອງວ່າ ໝູ່ບ້ານພັດທະນາ, ໝູ່ບ້ານປອດຄະດີ ແບບນີ້ມີບໍ່ເນາະ? ອັນນີ້ບ່າວຍອດຢາກຮູ້. ນີ້ຄືປ້າຍທາງເຂົ້າໝູ່ບ້ານເນາະ ແຕ່ລະໝູ່ບ້ານກໍຈະມີແບບນີ້ພີ່ນ້ອງ ຈະມີປ້າຍແບບນີ້ເນາະ. ນີ້ເປັນພາບບັນຍາກາດທົ່ງນາເກົ່າໆ ພີ່ນ້ອງ ແບບເກົ່າໆ ກໍເລີຍຖ່າຍໃຫ້ເບິ່ງເນາະ ແລ້ວກໍຈະມາເລົ່າເລື່ອງລາວທີ່ບ່າວຍອດໄດ້ເຫັນ ວ່າຊັ້ນຊະ. ບໍ່ວ່າຈະເປັນຫຼາຍໝູ່ບ້ານເນາະ ຖາມວ່າໝູ່ບ້ານພັດທະນາເນາະ ອັນນີ້ຄືບ່າວຍອດກໍຍັງຂ້ອງໃຈ ເປັນຫຍັງຄືຂຽນໝູ່ບ້ານພັດທະນາ ຄືບໍ່ຂຽນວ່າໝູ່ບ້ານກຳລັງພັດທະນາເນາະ ເພື່ອແບບວ່າມັນຈະໄດ້ຄັກວ່າຊັ້ນຊະ. ແລ້ວກໍໝູ່ບ້ານປອດຄະດີເນາະ ທຸກໝູ່ບ້ານພີ່ນ້ອງ ແນ່ນອນວ່າເລື່ອງປອດຄະດີບໍ່ມີເນາະ. ແລ້ວບ່າວຍອດກໍຢາກຮູ້ວ່າ ຢູ່ທາງຝັ່ງໄທເນາະ ມີລັກສະນະນີ້ບໍ່ ວ່າໝູ່ບ້ານປອດຄະດີ ໝູ່ບ້ານພັດທະນາ. ເຊິ່ງວ່າການພັດທະນາເນາະ ເຮົາກໍວ່າມັນພັດທະນາແລ້ວ ບ້ານເຮົາຈະເລີນແລ້ວ. ຖ້າຫາກວ່າມອງອີກມຸມໜຶ່ງເນາະ ເຮົາຂຽນວ່າກຳລັງພັດທະນາເນາະ ເຮົາກໍຈະພັດທະນາໄປເລື້ອຍໆເນາະ. ນີ້ແຫຼະພີ່ນ້ອງ ພາບບັນຍາກາດເກົ່າໆເນາະ ຈັ່ງທີ່ບ່າວຍອດໄດ້ເອີ່ຍໄປເບື້ອງຕົ້ນແລ້ວພີ່ນ້ອງ ບ່າວຍອດສົງໄສເນາະ ແຕ່ວ່າມື້ນີ້ບ່າວຍອດກໍຈະຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ຄືພາບບັນຍາກາດທົ່ງນາພີ່ນ້ອງ ທົ່ງນາ. ນີ້ຄືຝູງວັວຝູງຄວາຍເນາະ ໃນຝັ່ງ ສປປ ລາວ ກໍຈະລ້ຽງແບບນີ້ເນາະພີ່ນ້ອງ ກໍຈະໄດ້ໃນແບບນີ້ພີ່ນ້ອງ ເພິ່ນກໍຈະຂີ້ ຫຼືວ່າຖ່າຍໃສ່ທົ່ງນາເນາະ ເຮົາກໍຈະໄດ້ຝຸ່ນໄດ້ປຸຍແບບນີ້ເນາະ. ອັນນີ້ຄືພາບບັນຍາກາດທີ່ຢູ່ໃນທົ່ງນາຂອງບ້ານບ່າວຍອດ. ນີ້ກໍເປັນອີກໜຶ່ງຢ່າງນະພີ່ນ້ອງ ທີ່ເປັນເອກະລັກຂອງໃນໝູ່ບ້ານບ່າວຍອດເນາະ ກໍເປັນໝູ່ບ້ານແບບດັ້ງເດີມເນາະ ຄົນກໍບໍ່ໄດ້ລ້ຽງງົວລ້ຽງຄວາຍເນາະ ບໍ່ໄດ້ແບບວ່າມັດໄວ້ ບໍ່ໄດ້ຜູກໄວ້ເນາະ ເຊິ່ງວ່າເພິ່ນກໍຈະປ່ອຍຕາມທຳມະຊາດແບບນີ້ເລີຍເນາະ. ນີ້ຄືວິຖີດັ້ງເດີມ ວິຖີຊີວິດຄົນຕາມຊົນນະບົດ ພີ່ນ້ອງ ກໍຈະປະມານນີ້ເນາະ. ການໃຊ້ຊີວິດຄ່ອນຂ້າງທີ່ຈະແຕກຕ່າງ ແລະ ຄ່ອນຂ້າງທີ່ຈະບໍ່ຄືຄົນໄທເນາະ ຄືຄົນໄທເພິ່ນກໍຈະມີລະບົບລະບຽບມາກກວ່ານີ້ ວ່າຊັ້ນຊະ. ນີ້ຄືພາບບັນຍາກາດພີ່ນ້ອງ ພາບບັນຍາກາດທີ່ໃນປະເທດໄທຖືວ່າຫາດູໄດ້ຍາກມາກໆເນາະ ຕ້ອງຍ້ອນໄປເວລາສັກ 70 ປີ 80 ປີເນາະ. ຄືຈັ່ງບ່າວຍອດເວົ້າດັ່ງຫົວຂໍ້ເນາະ ຄືບ່າວຍອດກໍເຫັນເນາະ ໃນທຸກໝູ່ບ້ານຢູ່ທາງຝັ່ງ ສປປ ລາວເນາະ ກໍເຫັນປະມານນັ້ນ. ນີ້ຄືພາບບັນຍາກາດພີ່ນ້ອງ ພາບບັນຍາກາດຢູ່ໃນໝູ່ບ້ານເນາະ ຂອງບ່າວຍອດເອງນະພີ່ນ້ອງ ກໍຈະມີຝູງງົວຝູງຄວາຍແບບນີ້ເລີຍພີ່ນ້ອງ. ນີ້ຄືພາບບັນຍາກາດເນາະ ທີ່ແບບເກົ່າໆ ຄລາສສິກ ຄລາສສິກ ໃຫ້ພີ່ນ້ອງໄດ້ຊົມກັນເນາະພີ່ນ້ອງເນາະ. ນີ້ກໍເປັນພາບບັນຍາກາດທີ່ແບບວ່າຄົນລາວເນາະ ໄປຢູ່ຕ່າງປະເທດ ຫຼືວ່າໄປຢູ່ເມືອງໄທ ກະຢາກໃຫ້ເບິ່ງພາບບັນຍາກາດເກົ່າໆເຫຼົ່ານີ້ ເພື່ອຈະຄິດເຖິງອະດີດ ຄິດເຖິງທີ່ແບບວ່າຕອນຍັງນ້ອຍ ຫຼືວ່າຕອນເຮົາຢູ່ບ້ານ ເຮົາກໍໄດ້ໃຊ້ຊີວິດແບບນີ້ ແບບລຽບງ່າຍແບບນີ້ເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດທີ່ມີລົມພັດເນາະພີ່ນ້ອງເນາະ ຕາມທົ່ງນາເນາະ ກໍຈະມີລົມພັດແບບເຢັນໆເນາະ. ນີ້ຄືເປັນເອກະລັກ ຖ້າບ້ານບ່າວຍອດນະ ທຸກຄົນມາກໍຈະໄດ້ຊົມພາບບັນຍາກາດເກົ່າໆແບບນີ້ເນາະ ຕອນຍາມແລງໆ. ເຊິ່ງວ່າບ່າວຍອດກັບບ່າວຕົ້ນນະພີ່ນ້ອງ ຍັງບໍ່ໄດ້ມີໂອກາດທີ່ຈະມາຣີວິວຝູງງົວຝູງຄວາຍແບບນີ້ໃຫ້ພີ່ນ້ອງໄດ້ເບິ່ງເນາະ. ສ່ວນຫຼາຍກໍຈະຢູ່ທົ່ງນາ ເພາະວ່າ ພາລະກິດເຍອະມາກໆເນາະ ຕອນທີ່ບ່າວຕົ້ນມາເນາະພີ່ນ້ອງ ພາລະກິດເຍອະມາກໆເນາະ ຫຼາຍຢ່າງ ຫຼາຍສິ່ງຫຼາຍຢ່າງທີ່ເຮົາໄດ້ໄປເຮັດກັນ ໄປທຳກັນເນາະພີ່ນ້ອງເນາະ. ພາລະກິດສ່ວນຕົວແດ່ ພາລະກິດສ່ວນລວມແດ່ ກໍຫຼາຍຢ່າງເນາະ ກໍເລີຍແບບວ່າອາດຈະບໍ່ໄດ້ມີໂອກາດໄດ້ຖ່າຍແບບນີ້ກັບບ່າວຕົ້ນເນາະ. ນີ້ກໍເປັນພາບບັນຍາກາດເນາະພີ່ນ້ອງເນາະ ຕາມທົ່ງນາ ເຊິ່ງວ່າເຫັນແຕກຕ່າງເນາະ ຄວາມແຕກຕ່າງຄືເຮົາເຫັນຢູ່ທາງຝັ່ງ ສປປ ລາວເນາະ ກັບທາງຝັ່ງປະເທດໄທ ມັນກໍແນ່ນອນພີ່ນ້ອງ ຄວາມລ້ຳໜ້າລ້ຳສະໄໝ ຄ່ອນຂ້າງຈະແຕກຕ່າງກັນ. ຢ່າງທີ່ຄືບ່າວຍອດເວົ້າແຫຼະເນາະ ຄົນທີ່ເພິ່ນປະສົບເນາະ ອຸທົກກະໄພ ກໍຂໍໃຫ້ທຸກຄົນເນາະ ລະມັດລະວັງໂຕເນາະ. ອັນນີ້ເປັນງົວເພິ່ນແລ່ນມາພີ່ນ້ອງ ງົວເພິ່ນແລ່ນມາ ສົງໄສຫຼຸດເນາະ ສົງໄສຫຼຸດ. ອັນນີ້ເພິ່ນລ່າມໄວ້ເນາະ ນີ້ຈະເປັນໂຕຜູ້ ງົວຜູ້ເນາະພີ່ນ້ອງເນາະ. ພໍ່ໃຫຍ່ນະ ເພິ່ນໄລ່ມາວ່າຊັ້ນຊະ ຖືວ່າມັນຫຼຸດເນາະ ເພາະວ່າຖ້າຫາກວ່າປ່ອຍໄປ ມັນກໍຈະໄປມົ້ວພີ່ນ້ອງ ເພາະວ່າຊ່ວງນີ້ມັນກຳລັງແບບວ່າ ລະດູແບບວ່າ ຖ້າປະມານນີ້ກໍໜ້າຈະແບບວ່າຕິດການປະສົມພັນຢູ່ເນາະ. ພໍ່ໃຫຍ່ນີ້ເພິ່ນກໍໄລ່ຢູ່ພີ່ນ້ອງເນາະ ເພິ່ນໄລ່ ສົງໄສໄລ່ມາແຕ່ໄກເນາະ ເພື່ອຈະເອົາໄປຜູກໄວ້ໃສລຸງນີ້ ເອົາໄປຜູກໄວ້ໃສນີ້ ເອົາເຂົ້າມາບ້ານບໍ່ ເອົາໄປນາພຸ້ນ ເອົາໄປນາພຸ້ນ. ມັນບໍ່ຊົນບໍ່ເຮີ້ຍ ເອົາໄປລ້ຽງໃສບັດນີ້ ບໍ່ມັດໄວ້ຊະ ບໍ່ແທງຕໍ່ໄວ້. ນີ້ຄືເພິ່ນ ຖ້າງົວຕົວຜູ້ເນາະ ແບບວ່າມັນໄປໄກ ພີ່ນ້ອງ ແບບວ່າໄປຫາຕົວເມຍແຫຼະເນາະ ໄປຫາໄກ ເພິ່ນກໍຈະມັດໄວ້ແບບນີ້ເນາະ. ນີ້ຄືພາບບັນຍາກາດເນາະ ພາບບັນຍາກາດຢູ່ໃນທົ່ງນາຂອງບ່າວຍອດເນາະ ບ້ານບ່າວຍອດວ່າຊັ້ນຊະພີ່ນ້ອງ. ເປັນພາບບັນຍາກາດອີກພາບໜຶ່ງເນາະ ທີ່ແບບວ່າບ່າວຍອດເຫັນເນາະ ບອກໄດ້ເລີຍວ່າ ຖ້າຫາກຄົນໄທເຫັນ ເພິ່ນກະຄິດຮອດເນາະ ຫຼືວ່າເລື່ອງລາວໃນອະດີດ ເລື່ອງລາວທີ່ແບບວ່າເຮົາໄດ້ເຄີຍຜ່ານໃນຈຸດໆນີ້ເນາະ ມາວ່າບັນຍາກາດແບບນີ້ເນາະ ມີຢູ່ຈິງເນາະ. ເຊິ່ງວ່າບ່າວຍອດບໍ່ໄດ້ສ້າງເລື່ອງຂຶ້ນ ບ່າວຍອດກໍເວົ້າໃນມຸມອີກມຸມໜຶ່ງພີ່ນ້ອງ ທີ່ແບບວ່າເປັນການບົ່ງບອກເນາະວ່າ ບ້ານເຮົາກໍພັດທະນາຢູ່ເນາະ ແຕ່ຖາມວ່າພັດທະນາຄືໄທບໍ່ ກໍບໍ່ຄືເນາະ ແຕ່ວ່າເຮົາກໍພະຍາຍາມເນາະ ຫຼາຍຄົນ ແຕ່ພາກສ່ວນມັນກໍພະຍາຍາມແຫຼະພີ່ນ້ອງ. ກໍຄືບ່າວຍອດຮູ້ ບ່າວຍອດເຫັນເນາະ ກໍບໍ່ແປກວ່າ ໃນທຸກໆເລື່ອງ ຫຼືວ່າໃນບາງສິ່ງບາງຢ່າງເນາະ ມັນກະເວົ້າບໍ່ໄດ້ ພູດບໍ່ອອກ ບອກບໍ່ຖືກ ຄືເພິ່ນວ່າແຫຼະພີ່ນ້ອງເນາະ. ໃນສິ່ງທີ່ເຮົາເຫັນ ແລ້ວກະໃນສິ່ງທີ່ເຮົາກະທຳ ທຸກຄົນກໍຕ້ອງຮູ້ເນາະ ຢູ່ແກ່ໃຈວ່າເຮົາເຮັດຫຍັງ ຫຼືວ່າເປັນຈັ່ງໃດເນາະ. ແລະສຳລັບຄລິບນີ້ ຜູ້ໃດທີ່ເຂົ້າມາເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເດີພີ່ນ້ອງເດີ. ສຳລັບຜູ້ໃດທີ່ເຂົ້າມາເບິ່ງກໍຂໍໃຫ້ມີສຸຂະພາບແຂງແຮງພີ່ນ້ອງ ໂຊກໝານ ລ່ຳລວຍເນາະ. ສຳລັບມື້ນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີເບິດສູ່ຜູ້ສູ່ຄົນ.